ດີປ້າລຸງ ມື້ນີ້ນ້ອງບອນກໍຊິພານ້ອງບອນມາເລາະເດີ. ມາຊື້ໝາກນາວເດີພີ່ນ້ອງເດີ. ສະບາຍດີໝົດທຸກຄົນ. ມາຊື້ໝາກນາວ ແລ້ວກໍເລີຍມາພາລູກມາເລາະພຸ້ນເລີຍ ເລາະຊື່ໆເດີ ຍັງບໍ່ທັນໄດ້ອັນນັ້ນ ເລາະຊື່ໆ ເພາະວ່າມື້ສຸດທ້າຍເປັນມື້ວັນທີ 2. ເອົາ ເຮັດຫຍັງລູກ? ໂອ້ ຮ້ານເກີບ ເຫັນບໍ່ລູກ? ຮ້ານເກີບ ບຸນເດ້ ບຸນທັນວາທີ 2 ວັນທີ 2 ທັນວາ ໝັ້ນຍືນ. ໂອ້ຍ ເອົ້າ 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 ເຕັ້ນແລ້ວທ່ານ ເອົ້າ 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 ເຕັ້ນແລ້ວ ເອົ້າ ເອົ້າ. ໂອ້ໂຫ ຂາຍຫຼາຍນະ. ມືສັ່ນ ຈັບເອງ ຢ້ານພາລູກລົງ. ໂອ້ ມື້ນີ້ວັນທີ 29 30 ວັນທີ 1 ວັນທີ 2 ໂອ້ຍ ຍັງຫຼາຍມື້ຢູ່ລູກເອີຍ. ແລ້ວແມ່ຊິພາມາເດີ ພາມາເລາະເບິ່ງຊື່ໆ ມາທາບທາມເບິ່ງຊື່ໆ ພີ່ນ້ອງເອີຍ. ເລາະມາທາງນີ້ກ່ອນ. ໂອ້ ຂີ່ເຂົ້າໄປໄດ້ບໍ່ທາງໃນເບິ່ງ? ໄດ້ຕິ ໄດ້ບໍ່ລູກ? ໄປ ໄປ ໄປ. ໂອ້ໂຕ ໂອ້ ໂອ້ ເບິ່ງພີ່ນ້ອງເຕັ້ນ. ປິບ ປິບ. ເດີ ອົນຊິພາໂງ່ກັບເດີພີ່ນ້ອງເດີ ພາໂງ່ກັບແລ້ວ ພາມາເບິ່ງຊື່ໆລູກ. ພາມາເລາະຊື່ໆ. ຄືຢາກມືດເນາະ ຄືຢາກມືດເນາະ. ຄືຢາກມືດເນາະ. ສະບາຍດີອີກຄັ້ງເດີພີ່ນ້ອງເດີ ໝົດສູ່ຄູ່ສູ່ຄົນ. ມາຮອດເຮືອນແລ້ວພີ່ນ້ອງເອີຍ ຫຼັງຈາກພາລູກໄປເລາະໄປຫຍັງກໍໄດ້ ໄປຊື້ໝາກນາວພີ່ນ້ອງເອີຍ. ຊິມາອັນນ່າ ເຮັດກິນແລງແຫຼະພີ່ນ້ອງ. ບ່າວເຕ້ເພິ່ນວ່າເພິ່ນຊິມາ ແລ້ວກໍເລີຍບໍ່ໄດ້ພາລູກຫຼິ້ນລູກຫຍັງ ມາເຮັດກິນ. ຄັນວ່າບ່າວເຕ້ມາແລ້ວ ຄັນວ່າລາວຊິພາລູກໄປກໍຈຶ່ງໄປໃໝ່ເນາະພີ່ນ້ອງເນາະ. ຊື້ໝາກຖົ່ວມາຕຳເດີພີ່ນ້ອງເດີ ຊິປີ້ງໝູຕຳໝາກຖົ່ວ. ຈັກໜ້ອຍຜົວມາເພິ່ນວ່າຫິວເຂົ້າຫິວນ້ຳ. ເຖົ້າໂຕກໍດີໃຈຢ່າງໃຫຍ່ ເຕັ້ນພ້ອມພີ່ນ້ອງ ດີໃຈວ່າຊິໄດ້ອັນ ຫຼິ້ນອັນສະໄລດອກສະໄລເດີ. ສຸດທ້າຍບໍ່ໄດ້ຫຼິ້ນຊ້ຳ. ພາໄປເລາະເບິ່ງພີ່ນ້ອງເອີຍ ຮ້ານຄ້າຮ້ານຂາຍກະເພິ່ນກຳລັງອັນນ່າ ອີຫຍັງ ເພິ່ນກຳລັງກາງໂຕະກາງເຕັນກໍມີພີ່ນ້ອງເອີຍ. ຄົນວ່າກໍຊິຫຼາຍຢູ່ ຮ້ານຄ້າຮ້ານຂາຍ ກໍເປັນງານໃຫຍ່ເຕີບຢູ່ເດ້ພີ່ນ້ອງເອີຍ ແຕ່ລະປີເນາະພີ່ນ້ອງເນາະ. ເຮືອນອ້ນມືດໆ ພີ່ນ້ອງ ສົງໄສເພິ່ນບໍ່ຢູ່ໄດ໋ນີ້ ຈັກເພິ່ນໄປໃສ. ດຽວອ້ນຊິອັນໄປໄຕ້ໄຟໃຫ້ເອື້ອຍກ່ອນພີ່ນ້ອງເອີຍ. ເບິ່ງເຖົ້າໂຕແລ່ນໄປແລ້ວພຸ້ນພີ່ນ້ອງເອີຍ ແລ່ນນົງເນັງນົງເນັງນົງເນັງ. ໄຕ້ໝົດໂລດພີ່ນ້ອງເອີຍ. ບັດລາວມາແລ້ວໃຫ້ລາວອັນມອດເອງ. ລາວໄປໃສວະ ຫຼືວ່າພາລູກໄປເລາະບຸນບໍ ຫຼືວ່າໃດໆເນາະ. ເອົ້າ ຢູ່ໃນເຮືອນເດີພີ່ນ້ອງເດີ. ອົນໄຕ້ໄຟມື້ໜຶ່ງເພິ່ນວ່າ ຄະແລກຄະແລກອອກມາ ຢູ່ແນມາມືດ ພາລູກໄປເລາະບຸນ ມັນຄືບໍ່ເຫັນໄຕ້ຟືນໄຕ້ໄຟ ຫາກະເຂົ້າມາ ໄປຊື້ໝາກນາວ ເຮົາກໍໄດ້ ໄປຊື້ໝາກນາວ ຊື້ໝາກເຜັດ. ນອນຢູ່ຫ້ອງ. ມາເຮືອນອີ່ແມ່ແລ້ວກໍພາກັນລີບເຂົ້າຫ້ອງນອນ. ເພິ່ນນອນ. ມົນກໍຊວນເຮົາໄປອັນບຸນທາດອີຮັງວ່າ ໂອ້ ໄປໂລດວ່າ. ຕອນນີ້ ແຕ່ເວັນພຸ້ນ ແຕ່ 3 ໂມງພຸ້ນ. ທາດອີຮັງກໍມີບຸນກັນ. ບຸນທາດອີຮັງ. ບຸນຫູບຸນສິນໄດ໋. ໂອ້ ມີບຸນບໍ່? ເຮົາກໍໄປຊື້ໝາກນາວ ແລ້ວກໍພາເຂົາຂີ່ລົດເລາະ ເຮົາກໍໄດ້. ຊິໄປນີ້ ແຂນສັ້ນແລ້ວນີ້. ບໍ່ແລ້ວ. ໝໍນີ້ກໍເສື້ອແຂນຍາວກໍບໍ່ໄດ້ໃສ່ ລືມບາດນີ້. ມີແຕ່ຜູ້ບໍ່ໄດ້ໃສ່ເສື້ອແຂນຍາວ ແລ້ວກໍພາເລາະ ເລາະ ເລາະ ກໍພາກັນມາເລີຍ. ເລາະມາແລ້ວ. ເພາະວ່າບຸນນະມື້ສຸດທ້າຍແມ່ນວັນທີ 2 ກໍເລີຍວ່າ ມັນຍັງຫຼາຍມື້ຢູ່ວ່າ. ວັນທີ 2 ຈັ່ງໄປ. ຍັງຫຼາຍມື້ຢູ່ພີ່ນ້ອງເອີຍ ມື້ສຸດທ້າຍຍັງໄປກໍໄດ້. ອັນ ບໍ່ໄດ້ວ່າເອື້ອຍນະ ເຮົາວ່າ ບໍ່ມີເງິນ 2-3 ແສນຍັງບໍ່ຢູ່ນີ້. ໂອ້ ລະດັບ 5 ແສນພຸ້ນລະ. ຄືລູກເຮົາເວລາມັນໄປຕະຫຼາດນຳນີ້ ຊິໄປບໍ່ນີ້? ໃຫ້ມັນຖືໄປນຳເດ້. ຜົວເຮົາມາພຸ້ນແຫຼະ ຄັນຜົວເຮົາວ່າໄປກໍໄປ ຜົວເຮົາວ່າບໍ່ໄປແລ້ວບໍ່ໄປ. ໄປຊິຝາກ. ອອໂຕ້ກໍແອບພີ່ນ້ອງເອີຍ ຫິວເຂົ້າ ຕື່ນນອນມາແລ້ວ. ຄຸມື້ໃຫ້ນ້ອງຄົນນີ້ເນາະ. ບ່າວເມັ້ນເພິ່ນໂທມາເດີພີ່ນ້ອງເດີ ໂທມາຫຼິ້ນນຳເອື້ອຍ ໂທມາຫຼິ້ນນຳເອື້ອຍໂອນພີ່ນ້ອງເອີຍ. ໂອ້ ລູກ ເອົາເກັບມາລູກ ມາເກັບມາ. ໂຕ 100,000 ໂຍນ 100,000 ເອື້ອຍ 100,000 ກໍໄດ້ລະ. ແມ່ນຫຍັງ? ໝູຫັ້ນ. ນະໂອນ ຄົນລະແສນ. ອໍ ໂຕ 300,000 ກໍພໍກິນຢູ່ແລ້ວມື້ໜ້າ ຕ່າງແຕ່ວ່າເຂົາປີ້ງມັນບໍ່ແຫ້ມ ມັນບໍ່ສຸກ. ຜູ້ໃດກິນສອງຄົນກໍ 200,000 ສູສອງຜົວເມຍ ໂຍນສອງຜົວເມຍກໍ 200,000 ເອື້ອຍກິນຜູ້ດຽວກໍ 100,000 ເນາະແມ່. ມື້ເດືອນໃດມັນມາ? ມາມື້ນີ້ກໍມາແຕ່ເຮືອນໂອນ ແລ້ວກໍຊິຂົ້ວກະປູມ້ຽນເດີພີ່ນ້ອງເດີ. ໂອນຊິປົ່ນກະປູມື້ອື່ນພຸ້ນແຫຼະ. ມື້ນີ້ໂອນກໍຊິເຮັດອັນນັ້ນ ເຮັດກິນແລງ ອັນປີ້ງໝູພີ່ນ້ອງເອີຍ ຕຳໝາກຖົ່ວ ຂົ້ວໃຫ້ມັນສຸກສ່ຳໃດສ່ຳໜຶ່ງ ແລ້ວກໍປົງພີ່ນ້ອງເອີຍ ຊິປີ້ງໝູຕໍ່. ເອົາ ລາໄປກ່ອນພີ່ນ້ອງ ຄລິບນີ້ ພົບກັນຄລິບໜ້າ ສະບາຍດີພີ່ນ້ອງ ບາຍ.